ຖົງໜຶ່ງນີ້ລູກຂາຍເທົ່າໃດ? 10 ພັນ 15 ພັນ 10 ພັນ 10 ພັນ. ຫຼຸດໃຫ້ອ້າຍໄດ້ເນາະ ຖົງໜຶ່ງ 20 ພັນເນາະ. ໄດ້ແລ້ວກູກິນ. ແມ່ນຂອງແມ່ເພິ່ນ. ຊັ້ນແມ່ດູ ແມ່ດູ ແມ່ຄືບໍ່ມາຂາຍ? ແຕ່ວ່າຕາມເຮົາຄິດນີ້ໜ້າຈະບໍ່ແມ່ນຖົງ 10 ພັນນະເນາະ. ໜ້າຈະແພງກວ່ານັ້ນໜ້ອຍໜຶ່ງ. ໂດຍ. ຮະ? ບໍ່ຂາຍ. ບໍ່ຂາຍລະໃຫ້ລູກມາຂາຍ? ລູກໄປເອົາຢູ່ໄກບໍ່? ໄກເນາະ. ເຂົ້າໂຮງຮຽນອະນຸບານພີ່ນ້ອງ ຫູຫາເງິນຊ່ວຍແມ່ ໄປຫາໜໍ່ຂົມພີ່ນ້ອງ ໜໍ່ໄມ້ຂົມ. ພໍດີມື້ນີ້ເຮົາຈະໄປຮອດນ້ຳທາ ແລ້ວກໍຈະໄປຮອດແມ່ນ້ອງເບັນນະພີ່ນ້ອງ ກໍຊິລອງຊື້ກັບນ້ອງໄປໃຫ້ແມ່ນ້ອງເບັນເບິ່ງເນາະພີ່ນ້ອງ. ແມ່ນ້ອງເບັນມັກກິນ ມັກກິນໜໍ່ຂົມເດ້. ປົກກະຕິເຮົາໄປເຫັນເຂົາເຈົ້າຜູ້ນ້ອຍຂາຍເຄື່ອງຂາຍຂອງ ຂາຍຫວາຍຂາຍຫຍັງ ເຮົາກໍຢາກຊື້ແມ່ນບໍ່ຜູ້ດອຍ? ໂດຍ. ແຕ່ວ່າເຮົາໄປຫັ້ນ ເຮົາໄປນອນບ້ານພັກ ເຮົາບໍ່ຮູ້ຊິໄປແຕ່ງກິນຈັ່ງໃດ ແລ້ວກໍອີກຢ່າງລົດເຮົານີ້ ຊື້ພວກນີ້ມາລຳບາກເນາະ ບ່າວລີເນາະ. ໂດຍ. ນະ ພີ່ນ້ອງ ໂອ້ ຖົງ 10 ພັນເນີ 15 ພັນໄດ້ບໍ່? ຫຼຸດໃຫ້ອ້າຍຖົງໜຶ່ງ 15 ພັນໄດ້ບໍ່? ບໍ່. ບໍ່ໄດ້ອະ? ຖົງ 20 ພັນກໍບໍ່ໄດ້? ບໍ່ໄດ້. ໄດ້ແຕ່ຖົງ 10 ພັນ. ຖ້າຖົງ 10 ພັນນີ້ ສອງຖົງນີ້ເທົ່າໃດ? ສອງຖົງເທົ່າໃດ? ສອງຖົງເທົ່າໃດ? ສອງຖົງນີ້ 20 ພັນໄດ້ບໍ່? ນີ້ ສອງຖົງ 20 ພັນນີ້ໄດ້ ແຕ່ວ່າຂໍຫຼຸດຫັ້ນຖົງ 15 ພັນບໍ່ໄດ້ເນາະລູກເນາະ. ບໍ່ໄດ້. ບໍ່ໄດ້. ລູກຊື່ຫຍັງ? ລູກຊື່ຫຍັງ? ຈື່ເມີ? ຊື່ຫຼ້າ. ຊື່ຫຼ້າ. ອໍ ໄດ້ຈັກປີແລ້ວ? 6 ປີ. 6 ປີ. ເຂົ້າອະນຸບານສາມ. ໂດຍ ວ່າຊີ້. ໂດຍ. ແມ່ເຖົ້າເພິ່ນມາ. ຈັກ ຖົງ 30. ໂອ້ ພວກແມ່ເຖົ້າເພິ່ນກະ ສະບາຍດີແມ່. ໂອ້ ເຈຫຼານມາ ໃຫ້ຫຼານໜ້ອຍມາຂາຍບໍ່ຮູ້. ຖົງໜຶ່ງເທົ່າໃດແມ່ເຖົ້າ? 30. ຖົງ 30 ພັນ. ແນ່ ລູກວ່າຖົງ 10 ພັນ ແມ່ເຖົ້າວ່າຖົງ 30 ຊິເອົາເທົ່າໃດແທ້? ເອົາ 30 ບໍ່ ຫຼືວ່າເອົາ 10 ພັນ? ເອົາ 30. ເອົາ 30 ເນາະ. ໂອ້ ປ່ຽນໃຈແລ້ວບັດນີ້. ສອງຖົງນີ້ເອົາເທົ່າໃດ? ບວກເບິ່ງ. ໄມ່ຮູ້. ໄມ່ຮູ້. ໂອ້ ຄຸນພູດພາສາໄທໄດ້ດ້ວຍເຫລອ? ຄຸນຊື່ອະໄລ? ຄຸນຊື່ອະໄລ? ໄມ່ຮູ້. ສອງຖົງນີ້ເອົາ 60 ໄດ້ບໍ່? ສອງຖົງ 60 ພັນໄດ້ບໍ່? ບໍ່. ບໍ່ໄດ້. 50. ໄດ້. ອໍ ນ້ອງບໍ່ຮູ້ພີ່ນ້ອງເນາະ. ນ້ອງບໍ່ຮູ້ວ່າຖົງລະ 30 ແລ້ວມາບວກກັນ ມັນຈະເປັນຖົງລະເທົ່າໃດຫັ້ນນະ. ໝົດສ່ຳນີ້ແຫຼະ ອ້າຍຄິວຢາກໄດ້ອີກ. ໝົດແລ້ວ ໄປເອົາມາອີກໄດ້ບໍ່? ໝົດແລ້ວແມ່ເຖົ້າ. ຂອງແມ່ລາວຕິ? ໝົດແລ້ວຢູ່ເຮືອນ? ໝົດແລ້ວ. ອ້າວ ຜູ້ໃດໄປຍັງ? ພາສາລາວຝຶກໄວ້. ອັນນີ້ແມ່ເພິ່ນບໍ່ຮູ້ພາສາລາວເລີຍເດ້. ນີ້ເພິ່ນເວົ້າຫຍັງນີ້ບໍ່ໄດ້ເລີຍເດ້. ເກັບໃສ່ໃຈ. ເກັບໃສ່ໃຈ. ກະອັນ ເຮົາສື່ສານເນາະ ເປັນພາສາລາວໄດ້ ເຮົາກໍສື່ສານເນາະ. ອັນເຮົາສື່ສານບໍ່ໄດ້ ເຮົາກໍຕ້ອງຖາມຄູດອຍຫັ້ນແຫຼະ ຈັ່ງໃດກໍ ນ້ອຍໃຈອີກເດ້. ດຽວເຮົາກັບຮອດເຮືອນເຮົາໄປຄູດອຍກິນເນາະ. ເພິ່ນຖາມ ຄືເອົາອອກມາດູ ມີຈັກດວງ ອັນຖົງໜຶ່ງ ເນາະພີ່ນ້ອງ. ເບິ່ງອັນໃຫຍ່ເນາະ ເບົາດີເນາະ. ໂດຍ. ຖົງໃຫຍ່ນີ້ມີໜຶ່ງ ມີສອງ ສາມ ສີ່ ຫົກ ແປດ ເປັນ 10 ດວງ ເບົາດີ. 10 10 ຫ່ວງ ຫຼືວ່າ 10 ຫາງ. ອັນນັ້ນເດ້ ທີ່ບ້ານເຮົາເອີ້ນ 10 ຫາງ. ອັນນັ້ນມີຈັກອັນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ອັນນີ້ 11 ຫາງ. ອັນນີ້ຫຼາຍກວ່າເນາະ. ນີ້ແມ່ເພິ່ນມາແລ້ວເດ້. ແມ່ຕື່ມມາບໍ່ຫຼາຍ. ເອີ ຄູຄິວ ອັນນີ້ 1 ບວກ 1 ອອກເທົ່າໃດ? 1 ບວກ 1 ອອກໜຶ່ງ. ອອກໜຶ່ງ ໜຶ່ງກອງ ບວກໜຶ່ງກອງ ອອກໜຶ່ງໃຫຍ່ແມ່ນບໍ່? ແມ່ນ. ສະບາຍດີເອື້ອຍ. ສະບາຍດີ. ອໍ ອັນນີ້ແມ່ນລູກຂອງເອື້ອຍອະ? ໂດຍ. ປ້າ ຫູມາຂາຍນົກຂົມພຸ້ນນະລູກ. ແນວນີ້ລູກເອື້ອຍວ່າຊິຂາຍແຕ່ຖົງ 5,000 ໄດ້ ຂາຍບໍ່? ແມ່ນລາວຈ້ຳເມືອ ລາວວ່າຖົງໜຶ່ງ 5,000. ເຮົາຂໍນຳຖົງໜຶ່ງ 20,000 ກໍບໍ່ຂາຍ. ຈະເອົາຖົງ 10,000 ຢ່າງດຽວ. ເອື້ອຍໄປຫາທາງໃດກໍ? ໄປຫາມື້ນີ້ນີ້ນະ. ອໍ ສີ່ຄົນ. ສີ່ຄົນ ໝົດສ່ຳນີ້ແຫຼະ. ອັນເອື້ອຍໄປຫາໄດ້ສ່ຳນີ້ບໍ່? ຍັງໄວ້ກິນສອງສາມຖົງ. ເອົາໄວ້ກິນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານແປດຖົງ. ເອື້ອຍເພິ່ນໄປຫາໄດ້ເດ້ ມື້ໜຶ່ງເອື້ອຍເພິ່ນໄປຫາໄດ້ປະມານແປດຖົງຕອນເຊົ້າ. ເອື້ອຍຂາຍຖົງ ຖົງ 30 ຖົງ 30,000 ລູກ ຖົງ 30,000. ເພິ່ນວ່າຖົງ 30,000 ແລ້ວສອງຖົງນີ້ເພິ່ນວ່າ 60 ບໍ່ຂາຍ ເພິ່ນຊິຂາຍ 50. ໂອ້ ເຂົ້າໂຮງຮຽນ ຫ້ອງອະນຸບານ. ໂດຍ. ອໍ ພວກນ້ອງໄປໃສເນາະ? ພວກນ້ອງມາແຕ່ວຽງພູຄາ ຊິໄປນ້ຳທາ. ອັນນີ້ກໍລູກເອື້ອຍບໍ່? ໂດຍ. ມີລູກສອງຄົນ. ລູກສາມຄົນ ມີຜູ້ຊາຍໝົດ. ຜູ້ຊາຍໝົດອະ? ໂອ້ ມີລູກສາມຄົນ. ດຽວເກັບໃສ່ຖົງໃຫ້ເພິ່ນກ່ອນ. ບໍ່ເອົາແລ້ວເນາະ. ຊ່ວຍເພິ່ນແດ່. ໂອ້ ຢາກກິນຂະໜົມເນາະ. ເນາະ ຢາກກິນຂະໜົມລູກ. ຄູຄິວລອງຊີມເບິ່ງດູ ເປັນແນວໃດ? ຄູດອຍນີ້ຊີມເອົາ. ຊີມອັນນ້ອຍກໍໄດ້. ຫົວນີ້ເຂົາເຈົ້າກິນບໍ່? ກິນ. ແມ່ນລະເອື້ອຍ. ຊີມຕົວນ້ອຍຫັ້ນ. ບໍ່ ມັນຕ້ອງເອົາອັນແກ່ຈັ່ງຊີ້ເດ້ ຄູດອຍແຊມແນວ. ກິນຄືຕາອ້ວນກາຕູນເນາະ. ລອງຊີມເບິ່ງ. ນີ້ ຫວານ ຫວານ. ຄູດອຍຊີມເບິ່ງດູ ຫວານ. ເອົາຫຼາຍໝົດເລີຍ. ແຕ່ກ່ອນນະ ບ່າວລີ. ໂດຍ. ແຕ່ກ່ອນຕອນນ້ອຍ ຄູຄິວກໍເຄີຍໄປຫາກັນ. ຫວານນະ. ຊອກກິນໄດ້ຈັ່ງນີ້ກໍຢູ່ປ່ານີ້. ຫວານເນາະ. ເຮົາກິນອັນແກ່ໆນີ້ຫວານ. ໄດ້ກິນເຂົ້າຕິຄູຄິວ? ຢາກອອກ ຢາກອອກ. ເບິ່ງຊົງຈາກການກັດໜໍ່ຂົມ. ກິນໝົດແມ່ ຕ້ອງຂາຍແມ່. ເອົາໄປກິນຢູ່ບ້ານ. ຍັງຄຽດບໍ່ຫາຍເລີຍ. ເພິ່ນວ່ານ້ອງກຳລັງເຂົ້າໂຮງຮຽນ ສອນນ້ອງເວົ້າພາສາລາວລຸ່ມ ເວົ້າພາສາກາງເນາະ ຄຽດເດ້. ເອື້ອຍເປັນຊົນເຜົ່າກຶມມຸ. ອໍ ດຽວເອົາເງິນໃຫ້ນ້ອງໄປຊື້ຂະໜົມກ່ອນພີ່ນ້ອງເນາະ ດຽວເຮົາຊື້ນຳເອື້ອຍໄປ. ອັນນີ້ໃຫ້ເອື້ອຍເພິ່ນເອົາຂາຍຊະ ເອົາເປັນມັດ. ເອົາຈັກຖົງດີ ບ່າວລີ? ເອົາໝົດຫັ້ນເລີຍ. ສອງຖົງຂະໜາດ ສາມ ສາມຖົງນີ້ໃຊ້ໄດ້ຫຼືບໍ່ຂອງເຮົານີ້? ຄືບໍ່ເອົາໂຕນີ້ໂຕໃຫຍ່. ບໍ່ ມັນຊິບໍ່ໄຂວ່ກັນ ຄົນຫຼາຍ. ບໍ່ດຽວອັນໃດໃຫຍ່ ຄູດອຍຊິເອົາໄປເບິດ. ອັນໃດບໍ່ດີລະໃຫ້ຄູດອຍໝົດ. ໂອ້ ດີຢູ່ ພໍດີຊິໃຫ້. ເປັນໝົດ ໄປຊົງນຳບາດ. ຄູດອຍ ເຮົາຊິເອົາໝົດນີ້ກໍຄູດອຍ ເອົາໄປກິນຢູ່ເຮືອນເດີ. ຄູດອຍໃຊ້ຊາລົດໄດ້ບໍ່? ບໍ່ໄດ້ອະ? ເຕັມ. ໄດ້ຈັກຖົງຄູດອຍ? ເບິ່ງມັນໜັກບໍ່? ໂລໜຶ່ງ ຖົງໜຶ່ງໂລໜຶ່ງບໍ່? ບາງເທື່ອດວງໃຫຍ່ກໍໂລປາຍ. ໄດ້ບໍ່? ໄດ້. ເຂົາບໍ່ມີລູກນ້ອຍ ເຂົາໄປຈ້າງໝາກໂມ ເຮົາມີ ອໍ ບໍ່ມີລູກນ້ອຍໄປຈ້າງບິດໝາກໂມ. ມີລູກນ້ອຍແລ້ວກໍບໍ່ໄດ້ໄປ ຢູ່ເຮືອນ. ເຮັດໄຮ່ບໍ່ປີນີ້? ເຮັດໜ້ອຍໜຶ່ງ. ອໍ ລູກຜູ້ກົກຫັ້ນໄດ້ຈັກປີລະ? 10 ປີ. 10 ປີ ເຂົ້າໂຮງຮຽນເນາະ. ຜູ້ນ້ອຍຕະກີ້ນີ້ໄດ້ 6 ປີ 6 ປີ. ຜູ້ນີ້ອີກ ຜູ້ນີ້ໄດ້ 9 ເດືອນ. ຜູ້ນີ້ໄດ້ 9 ເດືອນ. ອໍ ໂດຍ ສາມຫ້າ 15 ບໍ່? ສາມຫ້າ 15 15,000 ເນາະ. ໂອເຄພີ່ນ້ອງ ດຽວເຮົາເມົານຳເອື້ອຍເພິ່ນຊະ. ເອື້ອຍເພິ່ນອຸ້ມລູກ ເອົາລູກກິນນົມຢູ່ ໜ້າຈະຮ້ອນ. ພໍດີເຮົາໄປຮອດເຮືອນ ໄປໃຫ້ແມ່ເບັນແກງກິນບາດດຽວພີ່ນ້ອງ. ເບົາດີກັນເນາະ. ແມ່ນ້ອງເອົາຖົງຢາງ ຖົງຢາງມາໃຫ້. ໝົດອັນຄື ໂອເຄ ຂອບໃຈເດີ. ໂດຍ. ດຽວນີ້ຊິໃຫ້ນ້ອງເອົາໄດ້ເງິນ ລູກຊິເອົາເທົ່າໃດບາດນີ້? ເອົາຫ້າຖົງນີ້ ເງິນໄດ້ເທົ່າໃດ? ເວົ້າ ເທົ່າໃດ? ໄດ້ພັນເມີ. ຫຶ? ພັນເມີ. ເທົ່າໃດ? ເວົ້າ 150,000. 150,000 ເນາະລູກເນາະ. 150,000 ກີບ. ຄູດອຍມີໃບ 50 ບໍ່ຄູດອຍ? ບໍ່ມີ. ເບົາລີມີບໍ່ ເບົາລີ? ບ່າວລີໜ້າຈະມີ 150,000 ກີບ ເພາະວ່າຄູຮ້ອຍເພິ່ງຖອນໃຫ້ບ່າວລີມື້ກີ້. ບໍ່ແມ່ນໃຫ້ຄູດອຍລະ ຢູ່ນຳຄູດອຍ. ຢູ່ນຳເຮົາຫວາ? ແມ່ນ. ເພາະວ່າຖອນກັນໄປໆມາໆຢູ່. ມີໃບ 50 ໃບດຽວເດ້ ຢູ່ນຳໃຜກໍຮູ້. ອໍ ກະເປົາໜາແທ້. ຄຶກໆເລີຍເນາະ. ໂອ້ໂຫ ໂຕໆໆ ເວີຍ ເງິນຂອງຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງເອີຍ. ຫາລູກ ອັນນີ້ແດ່ ອັນນີ້ຄ່າໜໍລູກເດີ ຄ່າໜໍຄົມຂອງແມ່ລູກ ອັນນີ້ເອົາໃຫ້ແມ່ເດີ ລູກກິນຂະໜົມເອົາໄປໂຮງຮຽນ ເອົາ ອັນນີ້ຂອງລູກ. ຂອບໃຈ ຂອບໃຈ ຂອບໃຈ. ອັນນີ້ລູກເອື້ອຍບໍ່? ລູກອ້າຍ. ມານີ້ລູກມາ. ເອົາ ເອົາ ຂອບໃຈກ່ອນ ຂອບໃຈ. ອັນນີ້ກໍເຂົ້າໂຮງຮຽນຄືກັນ ອະນຸບານຄືກັນ. ໂອ້ ຕັ້ງໃຈຮຽນເດີ. ໂດຍ. ຂອບໃຈຫຼາຍເອື້ອຍ. ຂອບໃຈຄືກັນ. ໂດຍ ໂດຍ. ໄປດີມາດີເດີ. ໂດຍ ໂດຍ. ຂາຍອັນນີ້ທຸກມື້ບໍ່? ກໍຮັບທຸກມື້. ໃນເພິ່ນແປງໂຕະນີ້ໄວ້ລຽບຮ້ອຍ ໂດຍ ຄົນດອຍ ໂຕະຂອງເອື້ອຍເນາະ. ໂດຍ. ມີຫຍັງກໍເອົາມາຂາຍ. ໂດຍ. ປົກກະຕິຊ່ວງນີ້ກໍຂາຍໜໍເນາະ. ເປັນໜຶ່ງກໍຂາຍຜັກເຕົ້າ ຜັກເອີຍ. ຕອນແລງມາຂາຍຜັກເຕົ້າ. ບໍ່ ຕອນເສຍຫຍ້າໃຫ້ເຮົາຂາຍຜັກເຕົ້າ. ອໍ ມານັ່ງຂາຍຢູ່ນີ້. ໝາກແຕງ. ບາງມື້ກໍເອື້ອຍກໍມາຂາຍເອງ ບາງມື້ກໍໃຫ້ລູກມາຂາຍ. ໂດຍ. ຈັ່ງຊີ້ ໂອ້ ເອື້ອຍ ອັນນີ້ທາງໃຫຍ່ ລົດເຂົາແລ່ນໄປແລ່ນມາຈັ່ງຊີ້ນີ້ ເວລາລູກບໍ່ຢູ່ນີ້ ເອື້ອຍກໍມານຳ. ໂອ້ ລູກນ້ອຍຢ້ານແລ່ນໄປຕາມຂ້າງທາງ ຢ້ານລົດ. ກິນຫຍັງກ່ອນ ລູກກິນເຂົ້າ. ໂດຍ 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 ໂດຍ. ເອົາ ຈັ່ງໃດກໍພຸ້ນນະ ກັບກ່ອນເດີ. ໂດຍ ໂດຍ. ຂອບອົກຂອບໃຈຫຼາຍໆ. ໂດຍ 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 ໂດຍ. ຂອບໃຈຫຼາຍ. ໄປ ເຮົາເດີນທາງຕໍ່. ໂອເຄເນາະ ພໍ່ແມ່ພີ່ນ້ອງ ດຽວໄປພົບກັນຢູ່ທີ່ເຮືອນຄູຄິວພຸ້ນບາດດຽວບາດນີ້. ໄດ້ຂອງຕ້ອນແມ່ນ້ອງເບັນແລ້ວ ບາດນີ້ນະ. ຕະກີ້ຍັງຄິດຢູ່ຈະເອົາຫຍັງໄປຕ້ອນແມ່ນ້ອງເບັນ ແລ້ວນີ້ໄດ້ໜໍ່ຄົມລຽບຮ້ອຍແລ້ວເນາະ. ແລ້ວພົບກັນໃໝ່ພີ່ນ້ອງ. ກະຂໍໃຫ້ທຸກຄົນທີ່ເຂົ້າມາເບິ່ງ ຈົ່ງຢູ່ດີມີສຸກ ຢູ່ດີມີແຮງເດີເນາະ. ແລ້ວພົບກັນທຸກຄົນ. ສະບາຍດີ. ໂຊກດີຄືກັນເນາະ. ສະບາຍດີ. ໂດຍ ໂດຍ ໂດຍ. ສະບາຍດີ ບ່າວລີ. ເຂົ້າກ້ອງຈັກບາດສອງບາດກໍຍັງດີ. ສະບາຍດີ. ສະບາຍດີ. ຜູ້ໃດຫາຍຄຽດແລ້ວ ຜູ້ໃດ? ສະບາຍດີ. ບໍ່ຫາຍຄຽດ ບໍ່ໄດ້ກິນແກງໜໍ່ກໍເຈົ້າ.